ສະບາຍດີທ່ານຜູ້ຊົມທີ່ນັບຖືຮັກແພງ. ມື້ນີ້ຂ້າພະເຈົ້າຊິໄດ້ເອົາເລື່ອງສິດທິມະນຸດ ແລະ ສິດເສລີພາບໃນລາວມາເລົ່າສູ່ທ່ານຟັງ ເພື່ອປະດັບເປັນຄວາມຮູ້ຂອງຕົນເອງບໍ່ຫຼາຍກະນ້ອຍ. ໃນ ສປປ ລາວ, ໃນຂະນະທີ່ລັດຖະທຳມະນູນ ແລະ ກອບກົດໝາຍ ລວມເຖິງຂໍ້ບັງຄັບກ່ຽວກັບສິດທິມະນຸດ, ສິ່ງທ້າທາຍອັນໃຫຍ່ຫຼວງຍັງຄົງຢູ່, ໂດຍສະເພາະກ່ຽວກັບສິດເສລີໃນການສະແດງອອກ, ການຊຸມນຸມ ແລະ ສະມາຄົມ, ພ້ອມທັງການປົກປ້ອງກຸ່ມທີ່ມີຄວາມສ່ຽງ. ນີ້ແມ່ນລາຍລະອຽດເພີ່ມເຕີມຂອງສະຖານະການສິດທິມະນຸດໃນລາວ, ຕຳແໜ່ງທາງການຂອງລາວກ່ຽວກັບສິດທິມະນຸດ. ລັດຖະທຳມະນູນມີຂໍ້ກຳນົດກ່ຽວກັບຄວາມສະເໝີພາບທາງເພດ ແລະ ສິດເສລີໃນການເຊື່ອຖືສາສະໜາ, ສິດເສລີໃນການປາກເວົ້າ, ສື່ມວນຊົນ ແລະ ການຊຸມນຸມ. ວັນທີ 25 ກັນຍາ 2009 ລາວໄດ້ໃຫ້ສັດຕະຍາບັນສົນທິສັນຍາສາກົນກ່ຽວກັບສິດທິພົນລະເມືອງ ແລະ ທາງການເມືອງ, ພາຍຫຼັງ 9 ປີໄດ້ເຊັນສົນທິສັນຍາ. ສິດທິມະນຸດໃນລາວ. ພັກລັດ ສປປ ລາວ ມີການນັບຖືສິດທິມະນຸດຊົນມີຈັກຂໍ້ໃນຈຳນວນ 30 ຂໍ້ທີ່ໄດ້ກ່າວມານີ້? ຖ້າໃຫ້ຂ້າພະເຈົ້າເວົ້າຕາມທີ່ໄດ້ສັງເກດເຫັນທີ່ຜ່ານມານັ້ນ, ກະປາກົດວ່າບໍ່ມີຈັກຂໍ້ເລີຍ, ສິດທິພົນລະເມືອງ, ສິດທິເທົ່າທຽມກັນທຸກດ້ານກະບໍ່ມີ, ລູກຫຼານພັກລັດມີສິດຫຼາຍກວ່າ, ສິດທິສະໝັກເລືອກຕັ້ງກະບໍ່ມີ, ສິດທິຄວນໄດ້ຮັບບໍລິການກະບໍ່ມີ, ສິດທິໃນການສະເໜີແນະກະບໍ່ມີ, ສິດທິເສລີພາບທາງດ້ານກົດໝາຍ ຜິດຖືກຫາທະນາຍເວົ້າຕາງກະບໍ່ໄດ້, ເຈົ້າໜ້າທີ່ວ່າຜິດກະຜິດໄປໂລດ, ຄັນພະນັກງານລັດ ຫຼື ເຄືອຂ່າຍຂອງສະມາຊິກພັກເຮັດຜິດກະເປັນຖືກ, ປະຊາຊົນຜິດນ້ອຍຜິດຫຼາຍບໍ່ມີປານີ, ນີ້ກະບໍ່ສະເໝີພາບກັນ. ການກິນແຮງງານປະຊາຊົນກະຜິດຕໍ່ສິດທິມະນຸດຄືກັນ, ໃຊ້ຄົນຊື່ໂດຍບໍ່ຈ່າຍຄ່າແຮງງານ ຫຼື ສິນນ້ຳໃຈນັ້ນກະຜິດຕໍ່ພົນລະເມືອງຄືກັນ. ລາງທ່ານຄົນໃນປະເທດຄອມມູນິດອ້າງວ່າສິດເສລີພາບປະຊາທິປະໄຕມັນມີຂອບເຂດແຕກຕ່າງກັນກັບປະເທດເສລີ. ບໍ່ແມ່ນເລີຍ, ທຸກຊາດທຸກລະບອບການປົກມະນຸດເກີດມາມີອົງຄະສະສິນແບບດຽວກັນ, ມີຄວາມຕ້ອງການແບບດຽວກັນ, ຄື ຢາກມີຊີວິດຢູ່ຍືນຍາວ, ຢາກມີຄວາມອົບອຸ່ນທາງຈິດໃຈ ແລະ ກາຍ, ຢາກມີເຄຫະສະຖານພັກເຊົາຖືກຕ້ອງຕາມມາດຕະຖານ, ຢາກມີສິດທິເທົ່າທຽມກັນກັບຄົນໃນຊາດທຸກຄົນ, ຢາກໄດ້ຮັບຄວາມຍຸຕິທຳ, ການສຶກສາ, ພະຍາບານ ແລະ ສຸຂາພິບານ ແລະ ອື່ນເທົ່າທຽມກັນ. ທັງໝົດທີ່ກ່າວມານີ້ ບໍ່ແມ່ນຊິເປັນຄົນໃນຄ້າຍປະເທດທີ່ປົກຄອງດ້ວຍລະບອບເສລີປະຊາທິປະໄຕ ຈຶ່ງຈະໄດ້ຮັບສິດທິຈຳພວກນີ້. ສະນັ້ນຈັ່ງເວົ້າໄດ້ວ່າ ສປປ ລາວ ບໍ່ມີສິດທິດັ່ງກ່າວຂ້າງເທິງນີ້ໃຫ້ແກ່ປະຊາຊົນຂອງຕົນເທົ່າທີ່ຄວນ, ພໍ່ແມ່ພີ່ນ້ອງ. ທັງທີ່ໄດ້ໄປເຊັນຮັບເອົາຈາກອົງການສິດທິມະນຸດສະຫະປະຊາຊາດໃນປີ 2018 ເປັນຕົ້ນມາ, ເພື່ອຢາກໄດ້ເງິນຊ່ວຍເຫຼືອຈາກສະຫະປະຊາຊາດເທົ່ານັ້ນເອງ. ແຕ່ການປະຕິບັດບໍ່ມີແຕ່ໜ້ອຍດຽວ. ຂໍຂອບໃຈ.